ເມື່ອເຮັດວຽກໃນພື້ນທີ່ອັບອາກາດຕ້ອງລະມັດລະວັງເລື່ອງຄວາມປອດ. ພື້ນທີ່ອັບອາກາດໝາຍເຖິງສະຖານທີ່ທີ່ມີຄວາມສ່ຽງຕໍ່ການຂາດອາກາດຫາຍໃຈ, ໄຟໄໝ້, ລະເບີດ ຫຼື ເນື່ອງຈາກການຂາດອົກຊີເຈນ ຫຼື ກາສທີ່ເປັນອັນຕະລາຍ. ໂດຍສະເພາະພື້ນທີ່ອັບອາກາດ ເຊັ່ນ ສະຖານທີ່ບຳບັດມູນສັດໃນຟາມລ້ຽງສັດ ຫຼື ພື້ນທີ່ປິດທີ່ໃຊ້ເກັບອາການໝັກດອງ ເຊັ່ນ ຖ້ຳເກັບຂີງ ຫຼື ມີແນວໂນ້ມທີ່ຈະເຮັດເກີດການຫາຍໃຈບໍ່ອອກເນື່ອງຈາກຂາດອົກຊີເຈນ ຫຼື ໄດ້ຮັບສານພິດເນື່ອງຈາກກາສທີ່ເປັນອັນຕະລາຍໄດ້, ຈຶ່ງຈຳເປັນຕ້ອງລະມັດລະວັງດ້ານຄວາມປອດໄພເປັນພິເສດ. ແລ້ວຈະຕ້ອງໃຊ້ມາດຕະການແນວໃດເມື່ອເຂົ້າໄປໃນພື້ນທີ່ອັບອາກາດ? ກ່ອນເຂົ້າໄປໃນພື້ນທີ່ເຮັດວຽກ, ຕ້ອງກວດສອບຄວາມປອດໄພຂອງສະຖານທີ່ເຮັດວຽກໂດຍວັດຄວາມເຂັ້ມຂຸ້ນຂອງອົກຊີເຈນ ແລະ ກາສໄຮໂດຣເຈນຊິລໄຟ ໂດຍໃຊ້ເຄື່ອງວັດຄວາມເຂັ້ມຂຸ້ນຂອງກາສຈາກພາຍນອກ. ກ່ອນການເຮັດວຽກເຕັມຮູບແບບ, ໃຫ້ເປີດຊ່ອງລະບາຍບາຍອາກາດ ຫຼື ໃຊ້ອຸປະກອນລະບາຍອາກາດ ເພື່ອໃຫ້ມີອາກາດບໍລິສຸດຢ່າງພຽງພໍ ແລະ ຕ້ອງລະບາຍອາກາດຕໍ່ໄປເລື້ອຍຈົນກວ່າໜ້າວຽກຈະສຳເລັດ. ຖ້າຫາກວ່າບໍ່ສາມາດກວດສອບຄຸນນະພາບອາກາດພາຍໃນໄດ້ ຫຼື ບໍ່ມີອຸປະກອນປ້ອງກັນລະບົບທາງເດີນຫາຍໃຈ ເຊັ່ນ ເຄື່ອງຊ່ວຍຫາຍໃຈ ຫຼື ໜ້າກາກຈ່າຍອາກາດ, ຫ້າມເຂົ້າໄປໂດຍບໍ່ໄດ້ຮັບອະນຸຍາດ. ໃນຕອນນີ້, ອຸປະກອນປ້ອງກັນລະບົບທາງເດີນຫາຍໃຈ ເຊັ່ນ ໜ້າກາກປ້ອງກັນຝຸ່ນ ແລະ ໜ້າກາກປ້ອງກັນມາສພິດ ແມ່ນບໍ່ເໝາະສົມໃນການໃຊ້ງານເປັນຢ່າງຍິ່ງ. ນອກຈາກນີ້, ຄວນກວດສອບໃຫ້ແນ່ໃຈວ່າມີອຸປະກອນທີ່ເໝາະສົມສຳລັບການອົບພະຍົບໃນກໍລະນີສຸກເສີນ ເຊັ່ນ ຂັ້ນໄດ ແລະ ເຊືອກໄຟເບີ ວ່າກະກຽມໄວ້ໃນສະຖານທີ່ເຮັດວຽກຫຼືບໍ່. ໃນລະຫວ່າງການເຮັດວຽກຕ້ອງມີຄົນຢ່າງໜ້ອຍສອງຄົນ ລວມທັງຫົວໜ້າງານຢູ່ດ້ານນອກພື້ນທີ່ເຮັດວຽກ ເພື່ອຄວບຄຸມສະຖານະການການເຮັດວຽກ ແລະ ໃຊ້ເຄື່ອງສົ່ງສັນຍານເຕືອນຄວາມເຂັ້ມຂຸ້ນຂອງອົກຊີເຈນ ເພື່ອວັດແທກຄວາມເຂັ້ມຂຸ້ນຂອງກາສທີ່ເປັນອັນຕະລາຍ ເຊັ່ນ ອົກຊີເຈນ ແລະ ກາສໄຮໂດຣເຈນຊິລໄຟ ຫຼື ເປັນໄລຍະ. ຖ້າຫາກມີອາການທີ່ສົງໄສວ່າເກີດຈາກການຂາດອົກຊີເຈນ ຫຼື ມີກາສທີ່ເປັນອັນຕະລາຍ ເຊັ່ນ ວິນຫົວ, ປວດຫົວ ຫຼື ປຸ້ນທ້ອງ, ໃຫ້ຮີບອອກຈາກສະຖານທີ່ເຮັດວຽກທັນທີ ແລະ ເມື່ອເຂົ້າໄປໃນພື້ນທີ່ອັບອາກາດຢ່າງຮີບດ່ວນເພື່ອຊ່ວຍເຫຼືອ ຕ້ອງສວມໃສ່ອຸປະກອນລະບາຍອາກາດ ແລະ ອຸປະກອນປ້ອງກັນລະບົບທາງເດີນຫາຍ. ໃນເວລານີ້ເຊັ່ນກັນ ບໍ່ຄວນສວມໃສ່ໜ້າກາກກັນຝຸ່ນ ຫຼື ໜ້າກາກປ້ອງກັນມາສພິດ. ສຸດທ້າຍນີ້, ຫຼັງຈາກສຳເລັດວຽກແລ້ວ ໃຫ້ກວດກາສຸຂະພາບ ແລະ ພັກຜ່ອນໃຫ້ພຽງພໍ, ກວດສອບຈຳນວນຄົນເຂົ້າອອກວ່າ ຈຳນວນຄົນກ່ອນເຂົ້າ ແລະ ຈຳນວນຄົນຫຼັງເລີກວຽກເທົ່າກັນຫຼືບໍ່. ກົດລະບຽບຄວາມປອດໄພເພື່ອປ້ອງກັນອຸບັດຕິເຫດຈາກການຂາດອາກາດຫາຍໃຈ, ມາດຕະການທີ່ສຳຄັນໃນການປົກປ້ອງສຸຂະພາບຂອງພວກເຮົາ.